ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຕິດຕາມຮັບຊົມຂ່າວຈາກສະຖານີໂທລະພາບແຂວງເຊກອງ. ພະແນກສາທາລະນະສຸກແຂວງເຊກອງສະຫຼອງສັບປະດາຄວາມປອດໄພຄົນເຈັບສາກົນ. ໃນວັນທີ 17 ກັນຍາ 2024 ຢູ່ທີ່ພະແນກສາທາລະນະສຸກແຂວງໄດ້ສະເຫຼີມສະຫຼອງວັນສັບປະດາຄວາມປອດໄພຄົນເຈັບສາກົນຄັ້ງທີ 3 ແລະ ການສະຫຼຸບວຽກງານການຄວບຄຸມປ້ອງກັນການຕິດເຊື້ອໃນໂຮງໝໍຄັ້ງທີ 1 ໂດຍການເຂົ້າຮ່ວມຂອງທ່ານ ດຣ ບົວໄລ ເກດຈັນ ຫົວໜ້າພະແນກສາທາລະນະສຸກແຂວງ, ມີທ່ານ ດຣ ລັດສະໝີ ສຸພັນທອງ ອຳນວຍການໂຮງໝໍແຂວງ, ມີຜູ້ຕາງໜ້າໂຄງການປັບປຸງຄຸນນະພາບການບໍລິການສຸຂະພາບ ແລະ ການຄຸ້ມຄອງການເງິນຂອງໂຮງໝໍ, ມີຄະນະກຳມະການຕ້ານຄວາມປອດໄພຄົນເຈັບ ແລະ ບຸກຄະລາກອນທາງການແພດເຂົ້າຮ່ວມ. ໃນການສະເຫຼີມສະຫຼອງແມ່ນໄດ້ຜ່ານປະຫວັດຄວາມເປັນມາຂອງສັບປະດາຄວາມປອດໄພຄົນເຈັບສາກົນ, ສະຖິຕິຄວາມຜິດພາດທາງການແພດໃນທົ່ວໂລກ ແລະ ໃນໂຮງໝໍແຂວງເຊກອງ, ຄວາມສຳຄັນຂອງວຽກງານຄວາມປອດໄພຄົນເຈັບ, ການລິເລີ່ມວຽກງານຄວາມປອດໄພຄົນເຈັບ. ພ້ອມນັ້ນກໍໄດ້ຜ່ານບົດແຂ່ງຂັນດີເດັ່ນໃນການປ້ອງກັນການຫຼົງລືມອຸປະກອນໃນຜົ້ງທ້ອງເວລາຜ່າຕັດ. ທັງໝົດນັ້ນກໍເພື່ອໃຫ້ບຸກຄະລາກອນທາງການແພດມີຄວາມເຂົ້າໃຈເລິກເຊິ່ງຕໍ່ວຽກງານວິຊາສະເພາະ, ໃຫ້ມີສະຕິສູງ, ມີຄວາມລະມັດລະວັງ, ບໍ່ໃຫ້ເກີດຄວາມຜິດພາດໃນການປິ່ນປົວຄົນເຈັບ. ຈາກນັ້ນກໍໄດ້ມີການມອບໃບຢັ້ງຢືນການມີສ່ວນຮ່ວມໃນການນຳສະເໜີການສະຫຼຸບວຽກງານການຄວບຄຸມປ້ອງກັນການຕິດເຊື້ອໃນໂຮງໝໍ, ມອບໃບຢັ້ງຢືນການອົບຮົມການເປັນຄູຝຶກກ່ຽວກັບວຽກງານຄວາມປອດໄພຄົນເຈັບ ແລະ ມອບໃບກຽດຕິຄຸນໃຫ້ແກ່ຫົວໜ້າໂຄງການອົງການຊ່ວຍເຫຼືອເຊິ່ງກັນແລະກັນ ຫຼື SFE ທີ່ໄດ້ປະກອບສ່ວນສະໜັບສະໜູນກິດຈະກຳສະເຫຼີມສະຫຼອງສັບປະດາຄວາມປອດໄພຄົນເຈັບສາກົນ.